ຊີວິດລາວກໍໄດ້ ຕາມຈິນຕະນາການລາວ ຄືວ່າແຫຼະ ບ່ອນຢູ່ບ່ອນນອນ. ອັນນີ້ນະ ເປັນເສື້ອຜ້າເຄື່ອງຂອງທີ່ລາວນຸ່ງເດ້ນີ້ ເປັນເຄື່ອງຂອງທີ່ລາວນຸ່ງເດ້ນີ້. ອັນນີ້ຜ້າຫົ່ມເຈົ້າບໍ່ ຢະນີ້ ຜ້າຫົ່ມບໍ່ນີ້? ໂອ້ຍເນາະ ບໍ່ມີ ບໍ່ມີໂທລະສັບ ເອີ ບໍ່ມີໂທລະສັບ. ອີຫຼ້າ ດຽວອ້າຍໄປກ່ອນເດີ ດຽວມື້ໜ້າອ້າຍມາເຈົ້າຈະປົບໄດ້ເດີ ເຮົາລຶ້ງກັນແລ້ວເນາະ. ນ້ອງຕຽງ ພີ່ນ້ອງເອີຍ ຕຽງ ສາວຕຽງ ບໍ່ມີໂທລະສັບ. ເອີ. ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນເນາະ ຍິນດີຕ້ອນຮັບສູ່ຊ່ອງບໍ່ໃຈຄືເກົ່າ. ຕອນນີ້ເຮົາເດີນທາງມາທາງເຂດຈຸດສຸມລະຫໍເນາະ ເຂົ້າມາທາງບ້ານດົງ ເປັນຄັ້ງແລກທີ່ໄດ້ເດີນທາງກັບທີມງານ ກໍຄືທາງອ້າຍສີຫອມເນາະ ວ່າເພິ່ນຊິພາໄປທາງໃດ ແຕ່ວ່າເຂົ້າໄປເບິ່ງຊ່ອງເພິ່ນໄດ້ຄລິບ ມີແຕ່ຄລິບຄັກໆ ພີ່ນ້ອງ. ດຽວເຮົາຊິແປະອັນຊ່ອງເພິ່ນໃຫ້ ເຂົ້າໄປຕິດຕາມເພິ່ນນຳ. ສະບາຍດີທຸກຄົນເດີ ສະບາຍດີ FC ເບົາໃຈ. ມື້ນີ້ໄປທ່ຽວຊົນນະບົດນຳເດວ ມື້ນີ້ກະດົນແລ້ວທີ່ເຮົາບໍ່ໄດ້ອອກທ່ຽວຊົນນະບົດ ມື້ນີ້ເບົາໃຈມານຳ ກໍເລີຍພາເພິ່ນ ແລ້ວກະພາທຸກຄົນນະ ທັງ FC ທັງສອງຊ່ອງທາງ ໄປເລາະທ່ຽວຊົມວິຖີຊີວິດຂອງພີ່ນ້ອງຊົນເຜົ່າບຣູແຖວນີ້ ເຜົ່າບຣູຕີ ຢູ່ຂົງເຂດຊົນນະບົດຂອງເມືອງເຊໂປນ ແຂວງສະຫວັນນະເຂດ ທຸກຄົນ. ຜູ້ແລະເລາະໄປຈົນຮອດເຂດຊາຍແດນຫວຽດນາມນະ ພົບພໍ້ກັບວິຖີຊີວິດໄດ້ແປກໆນະ ໄປຕິດຕາມຮັບຊົມນຳກັນທຸກຄົນ. ອັນນີ້ຕ້ອງລາຍລະອຽດຕ້ອງອ້າຍສີຫອມ ເພາະວ່າບ້ານ ຊື່ບ້ານ ຊື່ຫຍັງລະຮູ້ເບິດ. ແມ່ນ ຮູ້ຈັກເບິດແລ້ວ ແຖວນີ້ເຄີຍໄປມາ ເຂດລາວພີ່ນ້ອງ. ເອົາ ລໍຕິດຕາມເປັນກຳລັງໃຈໃຫ້ພວກເຮົານຳເດີພີ່ນ້ອງເດີ. ເອົາ ສ່ຳວ່າເຈົ້າຖິ່ນລະ ແມ່ນ ມາຕະຫຼອດ. ໂອເຄ ໄປນຳກັນພີ່ນ້ອງ. ອັນນີ້ລະເປັນບ່ອນຈຸດທີ່ເພິ່ນອາບນ້ຳອາບໃນເດ້ພີ່ນ້ອງເອີຍ ໂຕນີ້ນະ. ເອີ ອາຍະ ອີຫຍັງອັນນີ້ນະ? ອີຫຍັງອັນນີ້ນະ? ເອີ ບ່ອນອາຍະນີ້ຢູ່ບໍ່? ເອີ ລາວເປັນບ້າພີ່ນ້ອງ. ເອີ ລາວນອນຢູ່ນີ້ເນາະ. ລາວບໍ່ຟັນບໍ່? ລາວບໍ່ຕີບໍ່? ເອີ ລາວບໍ່ຕີນະ. ເຮັດຫຍັງອາຍະ ເສຍຫຍ້າບໍ່? ເອີ ເສຍ ເຮັດສວນບໍ່? ລາວເປັນບ້າພີ່ນ້ອງເອີຍ. ເສຕາມຈິນຕະນາການລາວຫັ້ນແຫຼະ. ເອີ ລາວຢູ່ດຽວນີ້ເນາະ ກາງຄືນມານອນນີ້ເລີຍ. ອັນນີ້ບ່ອນນອນລາວໄດ໋ນີ້ ແຕ່ກະບາບແລ້ວເນາະ. ເອີ ພີ່ນ້ອງເອີຍ ນີ້ເນາະ ກະຕຸກນ້ຳ ໜ້າຈະດື່ມນ້ຳຢູ່ຫ້ວຍນີ້ເລີຍ. ນີ້ ໄຟນີ້ລາວລະດັງນີ້ ບ່ອນນອນລາວ. ລາວຢູ່ນີ້ຕະຫຼອດບໍ່ນະ? ຖາມລາວເບິ່ງກ່ອນ ມື້ໜ້າຄັນເຮົາມາ ເຮົາຊິເອົາຜ້າຫົ່ມມາໃຫ້ລາວ. ບ່ອນລາວຢູ່. ອາຍະ ອາຍະນອນຢູ່ນີ້ເລີຍບໍ່? ເອີ ເອີ ຊົນໂມຍຸຄືເລີຍອະ. ນອນນີ້ເລີຍລາວວ່າເນາະ. ເອີ ດູນນຳ ເອີ ປານໃດ ດູນນຳ. ອໍ ແມ່ຕະໂຣບັດແນ່. ເອີ ດຽວເຮັດ ມັນຈະປູກຜັກເອີຍ. ເອົາເລືອກ ລາວຈະປູກຜັກ. ຕະຫຼາດຫືດ. ຕະຫຼາດຫືດ. ເອີ ໂອ້ ເຮັດສວນປູກຢາ ປູກຢາ. ເອົາ ຕາມຈິນຕະນາການລາວຫັ້ນແຫຼະ ຂັບມານອນຢູ່ນີ້ເລີຍ ຕາມລຳພັງຜູ້ດຽວເລີຍ. ປະແລະ ວິນເຫາະເມື່ອຍດົງຊູເມື່ອຍປະແລະ. ຄູຕະຕະດົງໄດ້ຄືປາເຈັບໄດ້ ໄປໃນນີ້ເນາະ. ເອີ ໄປເລື້ອຍໆເລີຍ. ນ້ອງມີຫຍັງກໍເຕະວິນກະອອນ. ບ້ານກະອອນ. ເອີ ລູກຫຼານເຈົ້າເດ້ສາ ຢູ່ໃສແມ່ເຖົ້າ? ຢູ່ບ້ານກະອອນລາວ. ບ້ານກະອອນບໍ່? ກະອອນເດ້. ເອີ ກະລະເບາະແລ້ວເນາະ. ໂອ້ ຊີວິດເນາະ ຊີວິດລາວກໍໄດ້ ຕາມຈິນຕະນາການລາວຄືວ່າແຫຼະ ນີ້ບ່ອນຢູ່ບ່ອນນອນ. ອັນນີ້ນະ ເປັນເສື້ອຜ້າເຄື່ອງຂອງທີ່ລາວນຸ່ງເດ້ນີ້ ເປັນເຄື່ອງຂອງທີ່ລາວນຸ່ງເດ້ນີ້. ອັນນີ້ຜ້າຫົ່ມເຈົ້າບໍ່ ອາຍະນີ້ ຜ້າຫົ່ມບໍ່ນີ້? ໂອ້ຍເນາະ ກະບາບ ອັນນີ້ແຫຼະກັນແດດກັນຝົນລາວ. ໂຫດອີ່ຫຼີ ປາດ ອັນນີ້ຕຸກນ້ຳລາວເດ້ນີ້ ເສື້ອຜ້າລາວໂກະກັບດິນເລີຍ. ຍາດຕິພີ່ນ້ອງລາວຢູ່ບ້ານກະອອກ ແຕ່ວ່າລາວນີ້ໄປຕາມລຳພັງລາວ. ໂອ້ຍ ຄ່ຳຊິໄດ້ນອນໃນຫັ້ນແຫຼະ ຕາມຈິນຕະນາການລາວ. ເຮົາບໍ່ຮູ້ວ່າລາວຢູ່ແທ້ໆນະ. ລາວເປັນຄົນໄປຕະຫຼອດ ຢາກໄດ້ຜ້າຫົ່ມໃຫ້ລາວ ແຕ່ວ່າກໍຄືວ່າລາວຄົນແບບນີ້ເນາະ ລາວບໍ່ໄດ້ຢູ່ບ່ອນເກົ່າ ມັນກໍຄ່ອນຂ້າງຈະຍາກໃນການທີ່ເຮົາຈະຫານັ້ນຫານີ້ມາໃຫ້ລາວ. ອັນນີ້ກໍຄືເປັນບ່ອນຢູ່ບ່ອນນອນລາວ ອັນນີ້ແຫຼະເຮືອນລາວ. ອັນໂຕຂຸດດັງປອກໆ ອັນນັ້ນບໍ່ແມ່ນອີ່ຫຍັງໃດ ຢາກປູກຜັກກັບປູກຢາສູບ ຢາກປູກຢາສູບ ແຕ່ວ່າເບິ່ງແລ້ວຄືຊິບໍ່ໄດ້ປູກດອກ ເພາະລາວຍ້າຍຖິ່ນຕະຫຼອດ ຕາມຈິນຕະນາການລາວກໍແມ່ນ. ໃບຕອງ ໃບຕອງຍຸບລາວກໍໄປ ໃບຕອງຍຸບລາວກໍໄປລະ. ອັນນີ້ກໍເລີ່ມຍຸບລະ ບ່ອນຢູ່ອາໄສຂອງລາວ. ເອີຍເນາະ ພີ່ນ້ອງເນາະ ຢູ່ແບບນີ້ໄດ໋ ເອົາໃບໄມ້ມາມຸງ ນອນແບບນີ້. ອັນນັ້ນຄືຜ້າຫົ່ມ ເບິ່ງເອົາ ຜ້າຫົ່ມ ຜ້າຫົ່ມ ກະຕຸກນ້ຳ ເຄື່ອງນຸ່ງ. ໄຟໂດດດຽວເພິ່ນດັງ ຍາມຄືນມັນກໍນອນອັນນີ້ ໜາວ ເອົາລະເບະໃນເລີຍເນາະ ຍາມຄ່ຳຄືນນອນອັນນີ້. ອັນນີ້ເປັນບ່ອນອາບນ້ຳອາບໃນເດ້ ອັນນີ້ນະ. ອັນນີ້ກໍສິ້ນ ບໍ່ຮູ້ສິ້ນເຄື່ອງຜູ້ໃດນີ້ ຕາກໄວ້ຢູ່ນີ້ ແລ້ວກໍເກັບ ແລ້ວກໍນຸ່ງເລີຍ ອາບນ້ຳອາບຢູ່ນີ້ ບໍ່ວ່າເດັກນ້ອຍເປັນຜູ້ໃຫຍ່. ອັນນັ້ນເປັນສວນຜັກ ອັນນີ້ກໍເຮືອນຊານບ້ານຊ່ອງ ຊາວບ້ານເພິ່ນນີ້ນະ ເຂົາເຈົ້າຢູ່. ຈັກໜ້ອຍກໍຊິພາກັນເຮັດສວນແຖວໆນີ້ ຄ່ອນຂ້າງຈະເຕັມ. ອັນນີ້ມັນເປັນແບບກິດຈະກຳຂອງເຂົາເຈົ້າ ເປັນແບບນີ້ເນາະ. ອັນນີ້ກໍເຮືອນພໍ່ອັນນີ້ ທ່ຽວໄປທ່ຽວມາ ແຕ່ວ່າກໍວິນ ວິນກະລາໜຶ່ງ ບາງເທື່ອກໍໄປບ້ານອື່ນແດ່ ບາງເທື່ອກໍມານອນຢູ່ນີ້. ໂອ້ ຂໍອະນຸຍາດເດີ ເພິ່ນປືດເບິດລະບໍ່ນີ້ນະ? ຮຽບຮ້ອຍ. ເອີ ອັນເດ ປືດຢູ່ພຸ້ນ ຊີວິດພໍ່ຮ້າງໄດ ຊີວິດພໍ່ຮ້າງແລ້ວເນາະ. ເອີ ເບິ່ງເງິນ ຜູ້ບ່າວແລ້ວເນາະດຽວນີ້ ຜູ້ບ່າວ ຜູ້ບ່າວລອບສອງ ຜູ້ບ່າວລອບສອງ. ເມຍເຈົ້າຢູ່ໃສ ເມຍເຈົ້າ? ເມຍເຮົາຢູ່ບ້ານຊະແລ້ວ ເອົາຜົວແລ້ວ. ເອົາຜົວແລ້ວ? ປະກັນບໍ່? ປະກັນ. ເຈົ້າກັບລາວໃຜປະ? ລາວປະເຈົ້າ ຫຼືເຈົ້າປະລາວ? ລາວປະເຮົາແຫຼະ. ໂອ້ຍ ເຮັດໃດລາວຈຶ່ງປະນະ? ຈັກແຫຼະ ມັນບໍ່ຢາກເອງ. ບໍ່ໄປຖາງໄຮ່ບໍ່? ບໍ່ ໄຮ່ເຮົາຖາງມັນບໍ່ຢາກແຫຼະເນາະ. ສ່ຳນັ້ນເຂົາແຕ່ງນະ. ເຕົາມາເລີຍເນາະ. ລູກກໍຢູ່ນຳເຈົ້າຢູ່ບໍ່ ຫຼືວ່າເມືອນກັນເບິດເລີຍ? ຢູ່ນຳເມຍ. ລູກສອງຄົນ. ສອງຄົນມີແຕ່ຜູ້ຍິງໝົດ. ເມຍເຈົ້າເອົາຜົວຈັກປີລະ? ໄດ້ລະ 2 ປີມັນ. ເອີ 2 ປີ ປະກັນລະ 4 ປີແລ້ວເນາະ. ເອີ 4 ປີແລ້ວປະ. ຕອນປະນະເຈົ້າກໍຄິດຈະໄປນຳລາວຢູ່ບໍ່ຕອນລາວ? ເອີ ຢາກນຳ ໄປນຳເບິ່ງ ເຂົາຢາກ ໄປບໍ່? ໄປ ໄປແລ້ວ ໄປແລ້ວເຂົາບໍ່ຢາກ. ປະເພນີເຈົ້ານີ້ ເວລາເມກັບເມືອເຮືອນລະຜິດກັນລະເຂົາເມືອເດ້ເນາະ. ເອີ ເມືອເລີຍ ເມືອເຮືອນຫຼັງລະໄປນຳ ເຂົາຢາກໄດ້ ຄືນ ໄປນຳແມ່ນບໍ່? ມັນບໍ່ຢາກອີກ ເຮົາໃຫ້ຢ່າແຫຼະ. ເຈົ້ານະຢາກໄດ້ເມຍຄືນ? ເອີ ຢາກໄດ້ຄືນ ເຂົາຢາກກໍຢ່າ. ເອີ ແບບນັ້ນໄດ໋ເນາະ. ຄັນຜິດກັນ ກໍເວົ້າງ່າຍໆ ກໍເຂົາໝົດໃຈຈາກເຮົາແລ້ວເນາະ. ຊ່ຳນັ້ນແລ້ວເຂົາບໍ່ຢາກ ເຂົາເວົ້າວ່າຊ່ຳນັ້ນຢ່າ ແປະເອີຍເນາະ ເຂົາວ່າເນາະ ແປະອັນລະອັນໜຶ່ງບໍ່? ແປະອັນໜຶ່ງ ໂຈ້ ເດດນະ ແລ້ວຊາ ເອົາມາເນຍ ອັນລະຕໍ່ເຈຍມານະກີ້ໜຶ່ງ. ທາງໄຮ່ກໍຜູ້ດຽວໄດ້ ເຮັດວຽກກໍຜູ້ດຽວເນາະ ມື້ນີ້ເນາະ ຜູ້ດຽວເອີຍ. ກໍໄດ້ໄປລົມແຊລົມສາວໃຊ່ບໍ່ດຽວນີ້? ໄປຫຼິ້ນເຂົາບໍ່ຢາກເຮັດແນວໃດ. ເອີ ແຕ່ກໍໄປຢູ່ເນາະ ກັນພຸ້ນແຫຼະ ບໍ່ໄດ້ໄປໄກ ໄປແຖວນີ້ເຂົາບໍ່ຢາກຫັ້ນ. ລົດກໍບໍ່ມີ. ອໍ ໄປກໍໝູ່ ໜຶ່ງມັນຕ້ອງມີລົດເນາະ. ເອີ ໄປໄດ້ຊື້ເຫຼົ້າຊື້ຢາໄດ້ເນາະ. ບາງແມ່ຮ້າງຜູ້ບາງຄົນບອກເຂົາຂາຍເຫຼົ້າ. ເອີ ນັ້ນແຫຼະ ໃນນັ້ນແຫຼະ. ເອີ ແບບນັ້ນເນາະ ບໍ່ມີເງິນບໍ່ມີຄຳເຮັດແນວໃດ. ຢູ່ນັ້ນເອງ ບໍ່ມີລົດໄປຫຼິ້ນ ຈຳເປັນເນາະ. ເຄີຍໄປລົມຜູ້ສາວຜູ້ດຽວບໍ່? ບໍ່ ກໍໝູ່. ເອີ ກໍດຽວຜູ້ດຽວກໍຍ່າງກໍເຄີຍໄປບໍ່ ຫຼືຂີ່ລົດໄປ? ບໍ່ເຄີຍແຫຼະ ຍ່າງໄປໄກຍ່າງ. ຂີ່ລົດນຳໝູ່ເນາະ. ເອີ ຂີ່ນຳໝູ່ ໝູ່ໄປຊວນໄປ ໄປຫຼິ້ນໄປ. ມັນເປັນແນວນີ້ ບໍ່ວ່າຊິເປັນຜູ້ສາວ ບໍ່ວ່າຊິເປັນອີ່ຫຍັງກໍຕາມ ແມ່ຮ້າງແມ່ໝ້າຍກໍຕາມ ເວລາຜູ້ບ່າວໄປຫຼິ້ນໄປອີ່ຫຍັງນຳນະ ຊື້ເຂົ້າຕົ້ມຂະໜົມໄປ. ບາງຄົນກໍຊື້ບັດເຕີມເງິນໄປ ໄປຝາກມັນ ມັນເປັນແບບນັ້ນ. ແນວມັນໃດ ແນວມັນແນວນັ້ນໄດ໋ພີ່ນ້ອງ. ບໍ່ຖືກນະ ເຖົ້າໆເຂົາເອົານະ ເຮົານະ ບໍ່ຖືກກໍບໍ່ຢາກເຮັດແນວໃດ. ຜູ້ສາວເຖົ້າໆກໍເອົາເນາະ. ເອີ ແມ່ຮ້າງແມ່ໝ້າຍ ຢູ່ຜູ້ດຽວຍາກອີ່ຫຼີນະ. ໂອ້ ເຮັດຫຍັງ ຍາມໜາວມັນແຮງເຕະກໍຍາກ. ບໍ່ມ່ວນບໍ່ຊື່ນ ຈັກຊິເວົ້າກັບໃຜ ທາງໄຫ້. ເວົ້າງ່າຍຊະ ດຽວນີ້ນະ ເຈົ້ານີ້ ເວົ້າງ່າຍຊິແບບໃດກໍຢ່າ ຂໍແຕ່ເຈົ້າຈະໄດ້ເມຍດຽວນີ້. ຈະໄດ້ເມຍ. ເຖົ້າສ່ຳໃດກໍເອົາ. ບໍ່ເຖົ້າ ເຖົ້າໃກ້ໆຈະເມົາເດ້ ເຖົ້າກໍບໍ່ມີລູກມີເຕົ້າຢູ່ຢ່າງເນາະ. ເຮົາກໍຍັງໜຸ່ມ. ເອີ ເຮົາກໍບໍ່ເຖົ້າເນາະ. ເອີ ບໍ່ໄດ້ເຖົ້າປານໃດແລ້ວ ຍັງ ສ່ຳອາຍະນີ້ເດ້ ສົມມຸດວ່າສ່ຳອາຍະ. ໂອ້ ຍາກເດ້ ບໍ່ເປັນເມຍແລ້ວນະ ກໍແມ່ແລ້ວເນາະ. ເອີ ເນາະ ໄປກາຍແຕ່ເຮົານະພໍເນາະ. ພຸ້ນແຫຼະ ແຖວອັນບ້ານສະກີພຸ້ນ ແມ່ຮ້າງຫຼາຍ. ເອີ ແຖວນັ້ນເຮົາຢ້ານເດ້ ຫຼິ້ນຢູ່ພຸ້ນ ຢ້ານເຂົາຕີ. ໂອ້ ເຄີຍມີບໍ່? ໂອ້ ເຄີຍແຫຼະ ແຕ່ກີ້ເຮົາຜິດກັນພວກນັ້ນ ບ້ານສະແລນ ບ້ານສະກີນະ. ບໍ່ກ້າໄປເລີຍດຽວນີ້. ບໍ່ກ້າໄປເລີຍ. ມັນໄປຕະຫຼອດຢູ່ບ້ານເຮົາ ມັນໄປຫຼິ້ນ ເຮົາຢ້ານໄປ ໄປຜູ້ດຽວ. ແນວຄິດຈິດໃຈໝູ່ເນາະ. ໄປບໍ່ມີເງິນ ຄັນມີເງິນແຮງກະແຕ່ຢ້ານເຂົາປຸ້ນອີກບັດນີ້. ແຖວນັ້ນ ເຂົາປຸ້ນບໍ່? ປຸ້ນ ໂອ້ຍ ຄັນມີເງິນ ໂອ້ ແຖວນັ້ນນະ ຢ້ານ. ໄດ້ຍິນຂ່າວແວ່ວໆຢູ່ເດ້ເນາະ ອ້າຍເນາະ. ແມ່ນໆໆ. ທາງນີ້ເຂົາປຸ້ນລົດ. ເອົ້າ ນັ້ນເອົາແມ່ນແຫຼະ. ເຂົາຕີເອົາລົດ. ໂອ້ ຕີເອົາລົດ ບໍ່ຈື່ເຫັນບໍ່? ຕີເອົາລົດ ຕີໂທລະສັບ ເອົາໂທລະສັບ. ເອີ ນັ້ນແຫຼະ. ດຽວນີ້ນະ ມັນກະຄ່ອນຂ້າງຈະນັ້ນ ໄປຜູ້ດຽວກະຄ່ອນຂ້າງຈະອັນຕະລາຍ ນັ້ນຊະ. ຄັນວ່າມັນລັດທາງ ຢືນຢູ່ຍັງໄຄ ເຮົາຂັບລົດໄປໝູ່ເອົາອັນຄ້ອນແກວ່ງໃສ່ເລີຍ ອັນນັ້ນສະຕິເນາະ. ເຮົາຢ້ານ ບໍ່ໄດ້ຫັ້ນ ຊິຊື້ເຂົ້າກັນບໍ່ພໍ ໄປຊື້ເປັນໂລຢູ່ຕະຫຼາດ ໄດ້ເຮົາຊິໄປຊື້ເຂົ້າກ່ອນ ນັ້ນແຫຼະ. ເປັນກຳລັງໃຈໃຫ້ ຊີວິດຍັງບໍ່ສິ້ນກໍຕ້ອງດີ້ນຕໍ່ໄປ ໄດ້ນະເມຍນະ. ໄດ້ ໄດ້ ແຕ່ວ່າບໍ່ຮູ້ເຫິງບໍ່ເຫິງເນາະ. ແມ່ນ. ໄດ້ຢູ່ແລ້ວ ເອົາ ສູ້ຕໍ່ໄປ. ຢູ່ລົດ ປ້າເນາະ. ພາສາປາໂກະວ່າແມ່ນຫຍັງເກາະ ແລັກບັອກ. ແລັກບັອກ ພາສາປາໂກະ ພາສາ ໂອ້ ກອກຄັກອີ່ຫຼີ ກອກເຈົ້ານີ້ແມ່ ກອກໄມ້ໄຜ່ເນາະ. ຕາບຶ້ມແມ່ເນາະ. ຕາບຶ້ມ ຕາບຶ້ມເອົາກ່ອນເອີ. ເຮັດເອງໄດ໋. ເຮັດເອງເນາະ. ຊຸບຢານະ ຊຸບໄວ້ກ່ອນນະ. ຢານີ້ຢາປອດສານພິດ. ປູກເອງບໍ່? ຢາປູກເອງບໍ່? ເຈາະເບິ່ມຫືດນະ. ເຈາະເບິ່ມໝົດດອກ. ຊິສູບນີ້ສູບແນວໃດບັດນີ້? ເຈາະເຕະ ເຈາະເຕະ ເອົາເຈາະເບິ່ມມາລະ. ເອົາມາຈ້າງມາເອົາລະນີ້ນະ ມຶງວ່າ. ຄັກເນາະ ລອງຈູດເບິ່ງດູ ລອງຈູດເບິ່ງ. ເອົາເອງ. ເອົາມາ ເອົາ ສຸກໆເລີຍ ຕາເລີຍ ຕາເລີຍຢາວ. ຕາເລີຍຢາວ. ຄັກໆ ເກ້ ເຮີມເກ້. ໂອ້ຍ ຄັກອີ່ຫຼີອັນນີ້. ປະບໍ່ໄດ້ເດ້ນີ້ເນາະ. ຄັນໄປທາງໄຮ່ນີ້ລືມນີ້ກັບມາເອົາ. ແຂ່ງເຄຣນກັນໃນຈູ້ເດ້. ຈູ້. ບໍ່ ລືມເຂົ້າຢາມັນບໍ່? ລືມເຂົ້ານີ້ໄປຕໍ່ໄດ້ບໍ່? ເຄຣນໂດຍ ເປາະໄວ້ ອອດ ເປາະໄວ້ອອດ ໄປເລີຍອອດ ໄປເລີຍອອດ. ອັນນີ້ກັບມາ ກັບມາເອົາ ເສຍຫຍ້າແມ່ແລ້ວກັບມາ ຄັນລືມ ຄັນລືມໂຕນີ້ເນາະ ສຳຄັນເນາະ. ສຳຄັນກວ່າເຂົ້າ. ລືມເຂົ້ານີ້ອົດ ເພິ່ນວ່າ ຄັນລືມຢາສູບນີ້ກັບມາເອົາ. ເອົາ ເຮີ້ຍ ເອີຍ ແນວນັ້ນເນາະ ຄັກອີ່ຫຼີ ຂ້ອຍຍັງຄັກກັບກອກລາວນີ້ນະ ເຮັດເອງເລີຍເດ້ເນາະ. ຄັກອີ່ຫຼີ ຄັກອີ່ຫຼີ ເຮັດເອງເອີຍ. ລາວວ່າເຮັດເອງໝົດທຸກຢ່າງ ຢາກໍປູກເອງ ແລ້ວບັດນີ້ກອກກໍເຮັດເອງ ມີແຕ່ກັບໄຟຊື້ເອົາ. ໂອ້ ບັນຍາກາດ ອາຈານເຖົ້ານີ້ລາວມາແຕ່ຫາແຄມ ລາວໄດ້ແຄມແບບ ມັນເປັນວິຖີຊີວິດເດ້ພີ່ນ້ອງ ສັງເກດນີ້ ອັນໄຟຟ້າບໍ່ແນ່ໃຈວ່າມີຫຼືບໍ່ມີນະ ແຕ່ວ່າແຕ່ກ່ອນນັ້ນບໍ່ມີ ມັນເປັນເຂດທີ່ຊົນນະບົດຫ່າງໄກຈາກຕົວເມືອງຫຼາຍ ທາງນີ້ນະ ບັນຍາກາດເນາະ ຖືວ່າຄ່ອນຂ້າງຈະດີຢູ່ ມັນມີກິດຈະກຳອີ່ຫຍັງຫຼາຍຢ່າງໃຫ້ເຮົາໄດ້ມາເກັບແຖວໆນີ້ນະ. ອັນນີ້ນະ ເຂົາເອີ້ນວ່າແຂມ ແຂມນະ ເຂົາເອົາມາເຮັດເປັນໄມ້ກວາດ ເຂົາຮັບຊື້ເປັນກິໂລ ອັນນີ້ນະ ເອົາມາຕາກໄວ້ ຊື້ເປັນກິໂລ ກິໂລໜຶ່ງກໍແພງເດ້. ອັນນີ້ແຫຼະພີ່ນ້ອງ ເຂົາເຈົ້າພາກັນມາຕາກໄວ້ ເກັບມາ ເກັບແຕ່ລະມື້ ແຕ່ລະມື້ມັນກະ ບາງມື້ກໍໄດ້ຫຼາຍ ບາງມື້ກໍໄດ້ໜ້ອຍ ເພາະວ່າມັນຕ້ອງໄດ້ຫຍັບໄກອອກ ໄກອອກ ໄກອອກໄດ໋ ການເດີນທາງໄປເອົາອັນນີ້ນະ ເອົາມາແບບ ດຽວນີ້ຊື້ຢູ່ຊື້ກິນກະອັນນີ້ແຫຼະ ຊື້ເຂົ້າຊື້ນ້ຳ ກະຍ້ອນແຄມນີ້ແຫຼະ. ຫຼານ ຫຼານກະຢ້ານ ໂອ້ ບໍ່ນາງເຈົ້າບໍ່ໄປເອົານີ້ລະ ເພິ່ນອາຍກ້ອງ ອາຍກ້ອງ ສົງໄສເພິ່ນນີ້ລະໄປເອົາເນາະ. ແມ່ນ ເອົາມາລະ ລີດ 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 ເປັນກິ່ງເປັນງາ ເອົາໄປຕາກບາດນີ້ ເອົາ. ໂອ້ ໄດ້ຫຼາຍເນາະ ຈັກໂລນີ້ນະ ເຄີຍຂາຍດິບບໍ່ນາງ? ແມ່ລະເອົາຜົວແລ້ວເນາະ ສ້າງຄອບຄົວໃໝ່ແລ້ວ ເມືອຢູ່ເຮືອນຜົວ ຍັງເຫຼືອແຕ່ລູກສາວລະຢູ່ນຳແມ່ເຖົ້າ. ຊື່ແນວໃດນີ້ ກະເຈົ້າລະເມີອັນນະ ເໝາະເຈົ້າ ເໝາະຕຽງ ເໝາະຕຽງ ອໍ ຊິກະເໝາະນຳເດ້ນີ້ເດ້. ບໍ່ ອັນນີ້ລາວບໍ່ໄປຫານີ້ ບໍ່ ແຄມນີ້ກໍລາວບໍ່ໄປຫານີ້. ອັນບໍ່ຊ່ວຍເອົາຕັງ ຜູ້ນີ້ບໍ່ໄປຫາ ຜູ້ໃນແມ່ເຖົ້ານີ້. ເຈົ້າໄປຫາ. ອໍ ລາວເອົານ້ອງບໍ່? ບ້ານແຊມ. ນ້ອງລາວບໍ່ນີ້? ນ້ອງລູກລະບ່າວ. ແຕ່ນ້ອງລູກລະບ່າວ ແມ່ຜູ້ນີ້ກໍເມືອປະແລ້ວ. ແຕ່ວ່າຜູ້ນີ້ນະ ແມ່ຜູ້ນີ້ເອົາຜົວແລ້ວເນາະ. ສາວຕຽງ ອາຍຸປະມານ 17 18 ປີແລ້ວນີ້. ບໍ່ ບໍ່ຮອດບໍ່? ບໍ່ຮອດ. 13 ປີ. ເຂົາໃຊ້ນຳຄົວເຮົາ 13. ອໍ ດຽວມາພີ້ດູລະ ຕິງຕອງ ເພິ່ນອາຍ ຕະບັດຈູອັນ ຣອນະຍາວນແຫຼະ ເອົາ ເອົາ ເອົາບໍ່ຜູ້ບ່າວ ນ້ອງເພິ່ນຍັງອາຍ ຄັ້ງແລກທີ່ເຈີກ້ອງ. ຜູ້ສາວກັບ ບໍ່ ເຂົາໂຮງຮຽນນີ້ເຂົາຢູ່ໃສ? ຊື່ອາຕຽງບໍ່? ຕຽງບໍ່? ສາວຕຽງ. ສາວຕຽງເນາະ ເຂົ້າຕັ້ງແຕ່ຍັງນ້ອຍພຸ້ນບໍ່ ເຂົ້າໂຮງຮຽນ? ນ້ອງລາວກໍມີບໍ່? ມີ ນ້ອງມັນໄປຢູ່ກັບແມ່ ເມືອນຳແມ່. ເມືອຢູ່ນຳແມ່ ນ້ອງຍັງນ້ອຍ ຍັງນ້ອຍລະ. ດຽວນີ້ກໍໃຫຍ່ແລ້ວ ເປັນບ່າວແລ້ວດຽວນີ້. ລູກກົກບໍ່? ລູກກົກກ່ອນລຸງ ເບິ່ງລຸງໃຈ ລຸງໃນກາງ ຜູ້ກົກເສຍ. ຜູ້ທີສອງນີ້ ອັນນີ້ ຜູ້ທີສອງ ສາວຕຽງເອີຍ. ນ້ອງມັນ ແມ່ມັນຢູ່ກັບເຮົາພຸ້ນໜຶ່ງ. ແມ່ມັນເອົາຜົວໃໝ່ດຽວນີ້ຫຼາຍ ສາມຄົນ. ເອີຍ ລູກດົກອີ່ຫຼີຊັ້ນ ສາມຄົນເອົາຜົວໃໝ່ນະ. ອ້າງ ເອົ້າ ທີ່ແມ່ເມືອປະ ບໍ່ຢາກຢູ່. ອັນນີ້ໃດ ແມ່ລະເມືອປະບໍ່? ເຮົານີ້ລ້ຽງ. ລ້ຽງ ເຈົ້າລ້ຽງຕັ້ງແຕ່ຊ່ຳຜູ້ນີ້ບໍ່? ລ້ຽງຜູ້ນີ້ນະ. ຜູ້ນີ້ນີ້ ຜູ້ນີ້ກະ ແມ່ລາວນະ ເມືອຫຼັງ ອັນນີ້ກະຊ່ຳໃນ. ແມ່ລາວເມືອຫຼັງ ຍັງເຫຼືອແຕ່ພໍ່ ເປັນພໍ່ຮ້າງນີ້ ລູກຊາຍລາວ. ລູກຂອງລູກຊາຍ. ອັນນີ້ລູກຂອງລູກສາວ. ແມ່ນ ຜູ້ນັ້ນລູກຂອງລູກສາວ. ລູກຂອງລູກສາວ. ຜູ້ນີ້ລູກຂອງລູກຊາຍ ຢູ່ນຳກັນສາມຄົນ. ກັບພໍ່ເຖົ້າ. ພໍ່ເຖົ້າກໍເສຍແລ້ວເຮົາ. ແຕ່ກໍລ້ຽງຕັ້ງແຕ່ຍັງນ້ອຍໄວ້ລະ. ເຈົ້າຢູ່ສາມຄົນ. ຈະຢູ່ນຳແມ່ເຖົ້າແຕ່ຍັງນ້ອຍພຸ້ນບໍ່? ໄປ ຈັກສີໃດ ຍັງເຫຼືອແຕ່ສາມຄົນເຂົາເຈົ້ານີ້ໃດ ປັດຈຸບັນນີ້. ເທົ່ານີ້ບໍ່? ແມ່ນ. ລູກເຮົານັ້ນ ພໍ່ລາວຫັ້ນ ກັບຜູ້ເປັນພໍ່ຮ້າງ ພໍ່ນາງນີ້ຫັ້ນ ເປັນສີ່ຄົນ. ຢູ່ນຳກັນນີ້. ພໍ່ນາງນ້ອຍ ແມ່ນາງນ້ອຍນີ້ກໍເມືອເຮືອນຫຼັງ ພໍ່ເຖົ້າກໍເສຍແລ້ວ ເນາະ ເມືອເຮືອນຫຼັງ ພໍ່ເຖົ້າເສຍແລ້ວ 4 ປີ ແລ້ວກໍແລ້ວເສຍ. ແມ່ຂອງອີນາງນີ້ເອົາຜົວໃໝ່. ເຈົ້າກໍຄືຈະໄປຢູ່ນຳແມ່ຢູ່ບໍ່ລະ? ຢາກຢູ່ ບໍ່ຢາກຢູ່ ບໍ່ຢາກຢູ່ ຍັງຮັກແພງ ຄິດຮອດແມ່ເຖົ້າເນາະ. ແມ່ເຖົ້າລ້ຽງແຕ່ນ້ອຍເນາະ. ຢາໝູບໍ່ ແມ່ເຖົ້ານີ້ນະໄດ? ຢາອໍ ຢາອໍ ກ່ອນຄືກ່ອນຊິມີຫຍັງຄືຜູ້ຫວານ. ອໍ ລູກຊາຍເຈົ້າເປັນພໍ່ລາວຫັ້ນເນາະ. ກໍຢາອໍ ແມ່ນໆ ຍ່າ ເຮົາເອີ້ນຍ່າບໍ່? ຍ່າ ບໍ່ແມ່ນແມ່ເຖົ້າ. ສະເພາະແມ່ລາວຈັ່ງເມີແລ້ວເນາະ. ພໍ່ເສຍແລ້ວກໍເມີ ໃຜຈະຢູ່ນຳລູກ. ພໍ່ເສຍ ວັດທະນະທຳຂອງເຂົານີ້ ຄືມີຜູ້ສືບແລ້ວກໍເມີ. ກໍເລີຍມາຢູ່ນຳແມ່ເຖົ້າເລີຍເນາະ ເອີຍ ມາຢູ່ນຳຍ່າເລີຍເນາະ. ຢູ່ນຳຍ່າເລີຍ. ແຕ່ຍັງຊ່ຳນີ້ ຊ່ຳນີ້ແຫຼະເຮົາລ້ຽງ ຊ່ຳຜູ້ນີ້ ສະແດງວ່າກຳພ້າກັບກຳພ້າຢູ່ນຳກັນນີ້ເນາະ. ແມ່ນ ຜູ້ນັ້ນກຳພ້າພໍ່ ອາຍະວ່າກຳພ້າຜົວ. ແມ່ຍັງ ແມ່ຍັງ ແມ່ເມືອເຮືອນຫຼັງ. ອາຍະວ່າກຳພ້າຜົວ. ອາຍະວ່າກຳພ້າຜົວ ກຳພ້າຜົວ ກຳພ້າຜົວເນາະ. ຜົວຕາຍປະ ໂອ້ຍ ເຫື່ອໄຫຼໄຂ່ຍ້ອຍ ຮ້ອນ. ນ້ອງຕຽງ ມື້ໜ້າໃຫ້ມາຫາອີກເດີ. ມາຫາຢູ່ເຮືອນນີ້ເດີ ຢ່າປົບເດີ. ອ້າຍຊິເອົາຂອງຝາກຂອງຕ້ອນມາໃຫ້ເດີ. ບອກມາເຮືອນລະ ໃຊ້ເຮືອນ ເຮືອນຄົວຫາກະແພງ ບໍ່ມີ ບໍ່ມີໂທລະສັບ. ບໍ່ມີໂທລະສັບ. ອີຫຼ້າ ດຽວອ້າຍໄປກ່ອນເດີ. ດຽວມື້ໜ້າອ້າຍມາເຈົ້າຈະປົບໄດ້ເດີ ເຮົາລຶ້ງກັນແລ້ວເນາະ. ນ້ອງຕຽງ ພີ່ນ້ອງເອີຍ ສາວຕຽງ ສາວຕຽງ ບໍ່ມີໂທລະສັບ. ເອົາ ອັນນີ້ກໍເຮັດວຽກເຮັດງານຊ່ອຍຍ່າເນາະ. ໄປງານກໍບໍ່ມີ. ເອົາ ສະບາຍດີລະ ບໍ່ມີ ເຂົາບໍ່ໄດ້ ເອົາ. ກໍຮູ້ຈັກ ອັນນີ້ນະພີ່ນ້ອງເອີຍ ເປັນເຮືອນຊານບ້ານຊ່ອງ ອັນໂຕທີ່ເຮົາເຫັນນີ້ ໂຕ ະພອບຕະແພັບແຖວໆນີ້ນະ ບໍ່ແມ່ນຫຍັງໃດ ສ່ວນຫຼາຍກໍເປັນພີ່ນ້ອງຈຸ້ມເຈ້ຍດຽວກັນ ແລ້ວກໍສ້າງຄອບສ້າງຄົວ ແລ້ວກໍພາກັນອອກເຮືອນຕ່າງ ແລ້ວກໍຕັ້ງເຮືອນໃກ້ໆກັນ. ອັນນີ້ຄົກນີ້ ຄົກຕຳເຂົ້າ. ອັນເຮົາມາດຽວໆນີ້ນະ ເຮົາມາບໍ່ທັນກິດຈະກຳ ເພາະວ່າກິດຈະກຳຕຳເຂົ້າບໍ ຕັກນ້ຳບໍນີ້ ໃນຊ່ວງຍາມຕອນເຊົ້າກັບຕອນແລງ. ເຫັນບໍ່ ສັງເກດເບິ່ງ ເຫັນແກບເຫັນບໍ່? ສັງເກດເບິ່ງ ເຮົາຈະເຫັນອັນເປັນແກບນີ້ ຫຼັງຈາກຕຳຢູ່ຫັ້ນແລ້ວກໍມາຜັດ ມາຜັດ ມາຜັດຢູ່ນີ້. ເປັດ ໄກ່ ໝູ ໝາ ອີ່ຫຍັງກໍຫາກິນຢູ່ນີ້ລະ. ໃນເຮືອນທີ່ເຮົາເຫັນນີ້ກໍຈະຫຼາຍກໍເປັນຍາດຕິພີ່ນ້ອງກັນໝົດລະ. ໂດຍ ສະບາຍດີພໍ່ເຖົ້າ. ໂດຍ ໂດຍ. ອັນນີ້ກໍເປັນຫຼັງເຮືອນຄືກັນ ອັນນີ້ກໍເຮືອນຄົນ. ຕອນແລງໆ ດຽວເຮົາຊິພາເບິ່ງກິດຈະກຳອີກວ່າ ເວລາເຂົາເຈົ້າຕຳເຂົ້າຕຳນ້ຳອີ່ຫຍັງນະ ເຂົາເຈົ້າມີກິດຈະກຳ ສ່ວນຫຼາຍແມ່ນທາງເຂດນີ້ມັນເປັນກິດຈະກຳຮ່ວມໝູ່. ກິດຈະກຳຮ່ວມໝູ່ກໍແປວ່າເຮັດວຽກນຳກັນຫຼາຍໆຄົນ.